ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ພົບປະສະມາຄົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງຂອງລາວ. ໃນຕອນບ່າຍວັນທີ 5 ມິຖຸນາ 2025, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມພົບປະກັບທາງສະມາຄົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງລາວ ເພື່ອຮັບຟັງການເຄື່ອນໄຫວການດຳເນີນງານຂອງທາງສະມາຄົມ. ໃນໂອກາດດັ່ງກ່າວນີ້, ທ່ານ ລິດທິໄກ ພູມມະສັກ ປະທານສະມາຄົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງລາວ ກໍໄດ້ລາຍງານໂດຍຫຍໍ້ກ່ຽວກັບສະພາບໂດຍລວມຂອງທາງສະມາຄົມ ໃຫ້ກັບທ່ານ ມາໄລທອງ ກົມມະສິດ ໄດ້ຮັບຊາບ. ເຊິ່ງສະມາຄົມໄດ້ຮັບການສ້າງຕັ້ງຂຶ້ນໃນປີ 2021, ຈຸດປະສົງກໍເພື່ອເຕົ້າໂຮມບັນດາຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງໃນລາວ ເພື່ອສົ່ງເສີມສ້າງຄວາມເຂັ້ມແຂງ, ຊ່ວຍເຫຼືອເຊິ່ງກັນແລະກັນທາງດ້ານທຸລະກິດ, ແລກປ່ຽນບົດຮຽນ, ຂໍ້ມູນຂ່າວສານ, ຮ່ວມມືພາຍໃນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດໃຫ້ໝັ້ນຄົງ. ປັດຈຸບັນມີສະມາຊິກ 114 ຫົວໜ່ວຍ, ໂດຍມີຂະແໜງການຄ້າກວມເອົາ 90 ສ່ວນຮ້ອຍ. ການຈັດກອງປະຊຸມໃນຄັ້ງນີ້, ຈຸດປະສົງກໍແມ່ນເພື່ອເປັນການເປີດໂອກາດໃຫ້ກັບທາງສະມາຄົມ, ກໍຄືສະມາຊິກໄດ້ມີການແລກປ່ຽນຄຳຄິດຄຳເຫັນລະຫວ່າງກະຊວງອຸດສາຫະກຳ ແລະ ການຄ້າ ກັບທາງສະມາຊິກຜູ້ປະກອບການຂອງທາງສະມາຄົມ ແລະ ສຶກສາຄວາມເປັນໄປໄດ້ໃນການຮ່ວມມືລະຫວ່າງກະຊວງອຸດສາຫະກຳ ແລະ ການຄ້າກັບສະມາຄົມໃນຕໍ່ໜ້າ.